ຮະ? ຂາຍຕໍ່? ໂດຍ. ໂອ້ ຂາຍເທົ່າໃດນີ້? 50. 50 50 ລຸງ. ຕໍ່ບໍ່ຄືແຕນນີ້? ຕໍ່ ຕໍ່ແຕນ ໜ້າຈະເປັນຕໍ່ນອນເວັນບໍ່? ຈະຮູ້ໄດ້ວ່າຕໍ່ນອນເວັນ? ເອົ້າ ເພິ່ນເອົາຍາມມື້ເວັນ. ຄັນມັນ ຄັນນອນ ຄັນບໍ່ແມ່ນນອນເວັນນີ້ ຄັນນອນຍາມມື້ຄືນນີ້ ເບິ່ງ ຈັບເບິ່ງແດ່. ຈັບເຊັກດູລຸງເນາະ. ຄຳຕໍ່ນອນເວັນ ນອນຄືນກໍ ມັນເປັນຮັງແນວນີ້ບໍ່ ຫຼືວ່າມັນມີໄອ້ນັ້ນກວບອີກ? ເປັນຮັງແນວນີ້. ໃຈ. ຍົກມືເຈົ້າ ຂອບໃຈເດີເຈົ້າ. ໃຈ. 10,000 ດີໄດ໋. ບໍ່ປາກ ບາດຄິດໜັກແລ້ວບາດ. ຄິດໜັກ. ຂາຍບໍ່? ເອີ ຖາມກັນໄດ້ບາດມັນ ຂາຍບໍ່? ຂາຍ ຂາຍບໍ່? ບໍ່ຂາຍ. ເຈົ້າຊິ ບໍ່ຂາຍ ເຈົ້າຊິເຮັດແບບນີ້ ເອົາບໍ່ຂາຍ? ຮະ? ເຈົ້າຊິເຮັດໃດ? ກິນ. ກິນ. ເຈົ້າຊິເອົາເມືອກິນ. ໂອ້ ໂອ້ 10,000 ນີ້ເອົາເມືອກິນດີກວ່າເນາະ. ແມ່ນນີ້ເດ້ ຂ້ອຍກໍຄືກັນເດ້ ບໍ່ໄດ້ວ່າເມືອກິນ. ໄດ້ບັດ ຮຽບຮ້ອຍບາດນີ້ພີ່ນ້ອງ. ຕົກຂຸມບໍ່ເຮີ້ຍ? ຕົກຂຸມເລີຍ. ເອີ ມັນເມີນເລີຍ. ໂອ້ ມັນເມີນເນາະ. ໂອ້ຍ ບາດນີ້ ໂອ້ ກະ ມີເຊືອກບໍ່ ຊິດຶງໃຫ້? ຮະ? ມີເຊືອກເລີຍ ດຶງໄປພຸ້ນໄໝ? ບໍ່ ເອົາລົດ ອັນນີ້ລົດເຈົ້າບໍ່? ຍັບລົດເຈົ້າໃຫ້ນະເຮົາແດ່ຊະ. ຖອຍລົດເຈົ້າກໍໄດ້ນະ. ຖອຍລົດເຈົ້າ. ໂອເຄ ໂອເຄ. ບໍ່ໄດ້ ໄດ້ຢູ່ຄັນຖອຍນະ. ມັນບໍ່ໄດ້ຊ່ວງບໍ່? ມັນບໍ່ໄດ້ຊ່ວງເດ້ ຢ້ານຕຳລົດລາວ. ກຳລັງຊິຂຶ້ນນີ້ພີ່ນ້ອງເອີຍ ມັນສະແລັບຕົກຂຸມ. ເອົາ ເຈົ້າຢູ່ບ້ານນີ້ບໍ່ຊະ? ເຈົ້າຢູ່ບ້ານນີ້ບໍ່ຊະ? ໃຜ? ຊ່າງໄຟບໍ່? ໂອ້ ຮຽບຮ້ອຍພີ່ນ້ອງເອີຍ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດຄູ່ສຸຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ກຳລັງຊິຂຶ້ນນີ້ ໄປເຮືອນນ້ອງວັດໃຈພີ່ນ້ອງເອີຍ ແຕ່ວ່າລົດຕົກຂຸມ. ເປັນຂຸມບໍ່? ມັນເປັນຂຸມ. ມັນເມີນ ມັນເມີນ. ຮຶບ ຮຶບ ເອີ ຕົກ ຮຶບ ໄອ ຮຶບ. ໂທ້ ດຽວນີ້ໄປອາບນ້ຳບໍ່? ເປັນໄງ? ຕິດຢູ່ຫັ້ນອີກຫຼືບໍ່? ລົດຄາເລີຍນີ້ ມາຍູ້ລົດຊ່ອຍແດ່ນີ້. ໃສ່ໂຟນະບໍ່ບຸນ. ໂອ້ຍ ຕີນມັນໂຫຼນໄປແລ້ວຕິ ຕີນໂຫຼນໄປແລ້ວຫະ. ບໍ່ຂຶ້ນ ເຈົ້າລອງກັນມື້ເຊົ້າຍັງບໍ່ຂຶ້ນ ບໍ່ຄຸຍ ບໍ່ຂຶ້ນບໍ່? ໂອ້ ກໍບໍ່ຂຶ້ນນະ ບໍ່ຂຶ້ນບໍ່? ເອົາ ມັນເມີນເດ້ ມັນເມີນເນາະ. ມັນບໍ່ໄດ້ຄາແບບວ່ານັ້ນເດ້. ຮຶບ ໂອ້ ກັບສີ່ຕີນນະ ສີ່ຕີນເລີຍເນາະ ບໍ່ຂຶ້ນພີ່ນ້ອງເອີຍ. ເອົາ ຈຳມັບເດີບັດນີ້. ຈຳມັບເລີຍ. ເບິດນ້ຳມັນຈະເບິດຢູ່ນີ້ແຫຼະ ໄປຊຸກຊ່ອຍແດ່ ຊຸກ ຊຸກ. ໂອ້ ຕຳຕໍ່ແລ້ວເນາະ ບ່າວບຸນເອີຍ. ເອົ້າ ນ້ອງເພິ່ນມາ ຂາຍຫຍັງ? ຂາຍຫຍັງນະ? ຮະ? ຂາຍຕໍ່? ໂດຍ. ໂອ້ ຂາຍເທົ່າໃດນີ້? 50. 50 50 ລຸງ. ຕໍ່ບໍ່ຄືແຕນນີ້? ຕໍ່ ແຕນ ໜ້າຈະເປັນຕໍ່ນອນເວັນບໍ່? ຈະຮູ້ໄດ້ວ່າຕໍ່ນອນເວັນ? ເອົ້າ ເພິ່ນເອົາຍາມມື້ເວັນ. ຄັນມັນ ຄັນນອນ ຄັນບໍ່ແມ່ນນອນເວັນນີ້ ຄັນນອນຍາມມື້ຄືນນີ້ ເບິ່ງ ຈັບເບິ່ງແດ່ ຈັບເຊັກດູລຸງນະ. ຄຳຕໍ່ນອນເວັນ ນອນຄືນກໍ ມັນເປັນຮັງໃນນີ້ບໍ່ ຫຼືວ່າມັນມີໄອ້ນັ້ນກວບອີກ? ເປັນຮັງໃນນີ້ບໍ່ລະ? ເອີ ແບບນີ້ ມັນເປັນແບບນີ້ເລີຍ. ໂດຍ. ສະບາຍດີເດີ. ສະບາຍດີ ສະບາຍດີລະ. ເອີ ໄປຫານຳກັນບໍ່? ຂາຍເທົ່າໃດນະ? 50. ນັ່ງ ນັ່ງ 50 ນັ່ງລົງລະ. ເອີ. 50 ນີ້ມັນມີຈັກອັນ? ນັບດູມີຈັກອັນ? ມີຫ້າ ມີຫ້າ ຫ້າອັນ. ຖືກອັນລະ 10 ພັນ ອັນລະ 10 ແຕ່ຫຼຸບທຶນໂຕນີ້. ໂຕນີ້ຫຼຸບໄດ້ໂຕນີ້ນະ. ເພາະວ່າໂຕນີ້ມັນບໍ່ມີ ມັນນ້ອຍກວ່າໝູ່ນີ້ ເຫັນບໍ່? ຫຼຸບແລ້ວນີ້ເນາະ. ໂດຍ. ຫຼຸບແລ້ວ ເຮົາຊື້ 50 ນີ້ ລົດ 40 ກໍໄດ້ 40 ກໍໄດ້. ໂອ້ ມາພີ່ຈັນ ມາ ມາຕໍ່ ມາຕໍ່ລົງອີກໃຫ້ແດ່. ສະບາຍດີເດີ. ລະວ່າ ຕໍ່ 60 ໄດ້ບໍ່? ຕໍ່ຂຶ້ນຫຼືຕໍ່ລົງ? ຫື? 60 ໄດ້ບໍ່? ໄດ້ ໄດ້ 60 ກໍໄດ້ 40 ກໍໄດ້ 60 ກໍໄດ້ 40 ກໍໄດ້ເນາະ. ໂອ້ ຕະກີ້ລາວຂາຍເທົ່າໃດນີ້? 50 ແລ້ວວ່າ ເຮົາຊິ 50 ແລ້ວ. ໂຕນີ້ເຮົາຂາດທຶນ ເພາະວ່າອັນນີ້ມັນມີແຕ່ອັນ ມັນນ້ອຍກວ່າໝູ່ ນ້ອຍເດ້ນີ້ນະ. ເອົາງ່າຍໆ ປຽບທຽບເນາະ ນີ້ 10 ພັນກໍໂອເຄເນາະ. ໂອເຄ ອັນນີ້ກໍດີ ດີ ອັນນີ້ກໍປານກາງເນາະ. ໂຕນີ້ປານກາງ ແຕ່ມາໂຕນີ້ບັດນ້ອຍ ນ້ອຍຢູ່ວ່າ ເພິ່ນວ່າ 50. ເຈົ້າຊິຂົ້ວບໍ່ລຸງ? ຮະ? ຂົ້ວບໍ່? ຂົ້ວ ຂ້ອຍກິນບໍ່ຢາກໄດ້ປານໃດ. ເຈົ້າກິນບໍ່ເປັນບໍ່? ເປັນຢູ່ ໂອ້ ແຕ່ວ່າມັນ ຂ້ອຍມັກຢູ່ນີ້. ຂ້ອຍກິນ ຂ້ອຍແພ້. ເຈົ້າກິນຢູ່ບໍ່ນີ້? ກິນບໍ່? ກິນ. ເອີ ຂ້ອຍກິນແລ້ວຂ້ອຍອັນຄັນນະ. ເຈົ້າກິນເຈົ້າຄັນ? ແມ່ນ. ເອີ ໂອ້ ມາແຕ່ໃສນີ້? ປໍ ຫຼາຍແທ້. ເຈົ້າຊິຊື້ບໍ່? ເອີ ຂະໜາດນີ້ແຫຼະ. ບໍ່ ຄັນເຈົ້າຊິຊື້ ຂ້ອຍກໍຊິບໍ່ຊື້. ເອົ້າ ເຈົ້າຖ່າຍ ເຈົ້າຊື້. ຊື້ ຮະ ອີ່ຫຍັງນະ? ຊື້ຊ່ອຍເຂົາແດ່. ໃຫ້ຊື້ຊ່ອຍເພິ່ນແດ່. ແມ່ນ. ໂອ້ ໂດຍ ໂດຍ ເຈົ້າບໍ່ໄປຫານີ້ນະ? ພໍ່. ເອີ ໄປເບິດມື້ບໍ່ນີ້? ເບິດມື້ໄດ້ເທົ່ານີ້. ຂອງຫາກິນຍາກເດ້ພີ່ນ້ອງເອີຍ. ຂອງ ຫາກິນບໍ່ໄດ້ມີຂາຍທົ່ວໄປເດ້ນີ້. ຫາກິນຍາກເດ້ນີ້. ໄປຕາມທ້ອງຕະຫຼາດນີ້ ຖ້າວ່າບໍ່ໂຊກດີບໍ່ໄດ້ພໍ້ເດ້ພີ່ນ້ອງເອີຍ. ໂດຍ. ມັນເປັນລະດູ. ແມ່ນ. ເນາະ ຍາມແລ້ງນີ້ເຫຼືອແຕ່ອັນນີ້ມັນໄດ້ພີ່ນ້ອງ. ຊື້ນີ້ບໍ່ໄດ້ມີຖົງໃສ່ໃຫ້ບໍ່? ບໍ່ມີ. ບໍ່ມີ. ເອົາ ໂອ້ ນະບ່າວຖືເມືອໄດ້ບັດນີ້. ມັນບໍ່ໝຸ່ນບໍ່? ຖືຈັບຊິ. ຈັບ ຈັບຫິ້ວເມືອເລີຍ. ໂດຍ. ຫິ້ວເມືອມັນຊິບໍ່ຄຸເບິດບໍ່? ບໍ່. ບໍ່ຄຸເນາະ. ບໍ່ຄຸບໍ່? ໂດຍ. ຄັນຄຸເຮັດໄດ້ ຄັນຄຸເຮັດໄດ້ ວ່າຄືນເນາະ. ໂດຍ. ຄືນກໍໄດ້ບໍ່? ຄືນກໍໄດ້. ຄືນກໍໄດ້ອີກ. ຄືນກໍໄດ້. ເອີ ເນາະເວີຍ. ເຈົ້າຊື່ວ່າຈັ່ງໃດເຈົ້າ? ຄຳແຫຼ້. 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 ຮະ? ຄຳແຫຼ້ບໍ່? ຄຳແຫຼ້ ຄຳແຫຼ້. ເອີ ນຶກວ່າຄຳແຫຼ້. ເຈົ້າເດ້? ຂໍໂທດຂໍອະໄພພີ່ນ້ອງ. ຮະ? ແກ້ວ. ຄຳແກ້ວ. ເອີ ຄືຄຳແກ້ວເນາະ. ໂອ້ ຄຳແກ້ວມັນເປັນງູເດ້. ເອີ ບໍ່. ໃສເຮືອນເຈົ້າຢູ່ໃສ? ທາງໃດ? ເຮືອນລາວຢູ່ພຸ້ນ ແບບວ່າມັນບໍ່ເຫັນ. ບໍ່ເຫັນ. ເອົ້າ ເປັນຈັ່ງໃດຄືວ່າບໍ່ເຫັນ? ຄືວ່າຄັນແນມແຕ່ພີ້ມັນບໍ່ເຫັນ ຄັນໄປພີ້ລະເຫັນ. ຄັນແນມແຕ່ພີ້ລະບໍ່ເຫັນ. ຫຼັງໃຫຍ່ຫຼືຫຼັງໃຫຍ່ບໍ່? ຫຼັງນ້ອຍ. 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 ແມ່ນ. ຊ່ຳໃດ ຊ່ຳໃດ? ແບບວ່າຊ່ຳຫັ້ນແມ່ນລະ. ຊ່ຳ ຊ່ຳເຮືອນຄົວຫັ້ນບໍ່? ແມ່ນ. ຮ້າງໆແນວນັ້ນບໍ່? ແມ່ນ. ໂອ້ ຈະຢູ່ ຢູ່ຈັກຄົນ? ໄດ້ 10 ຄົນ. ຮະ? 10 ຄົນ. 10 ຄົນ? ໂດຍ. ມັນຢູ່ກັນແບບໃດນະ? ໄປຢູ່ແບບວ່າຄັນຝົນຕົກລາວກໍຕາກປຽກເລີຍ. ໂອ້ ບໍ່ ເອີ ແຕ່ວ່າດີຢ່າງໜຶ່ງນ້ອງເພິ່ນເວົ້າລາວໄດ້ເນາະ. ເອີ ພີ່ນ້ອງເອີຍ. ໂອ້ ເຮືອນຈະຢູ່ກັນ 10 ຄົນ. ໂດຍ. ມີໃຜແດ່ລູກ? ມີນ້ອງ ມີນ້ອງ ມີຫຼານ ມີຫຼານ. ໂດຍ. ມີໃຜແດ່? ມີ ເອື້ອຍ. ເອົາສຽງລົງໜ່ອຍລະ. ມີເອື້ອຍໃພ້ ແລ້ວກໍເອື້ອຍແທ້ໆລາວມີບໍ່? ບໍ່ມີ. ບໍ່ມີ. ມີແຕ່ອ້າຍບໍ່? ໂດຍ. ໂອ້ ມີແຕ່ຜູ້ຊາຍບໍ່? ໂດຍ. ຜູ້ສາວ ຜູ້ຍິງມີສອງຄົນນີ້. ໂອ້ ນີ້ບໍ່? ຜູ້ນີ້ກັບເອື້ອຍຜູ້ນີ້ອີກ. ເອື້ອຍຜູ້ນີ້ອີກ. ແມ່ນ. ຊ້ຳບໍ່ຜູ້ນີ້? ກະຊ້ຳ ແບບວ່າແຝດເດ້. ແຝດບໍ່? ແມ່ນ. ໂອ້. ແຕ່ລາວເປັນຜູ້ຊາຍ ອັນນັ້ນເປັນຜູ້ຍິງ. ໂອ້ ແຝດຍິງແຝດຊາຍ. ແມ່ນ. ໂອ້. ຊື່ຫຍັງ? ຊື່ອັນນັ້ນເນາະ ກິນເນາະ. ຊື່ຄຳແຫຼ. ຄຳແຫຼເນາະ. ອັນນີ້ຄຳແກ້ວ. ອາຍຸຈັກປີລະ? ໄດ້ລະ 10 ປີ. ໄດ້ລະ 10 ປີ. ໂດຍ. 10 ຮອດບໍ່ເນາະ? ຜູ້ນີ້ເດ້ ຜູ້ນີ້ເດ້? ອັນນີ້ບໍ່ເກີນຫ້າຫຼືຫົກເລີຍເນາະ. ຈັກປີເຈົ້າ? ປະມານ 6 ປີ. 6 ປີ. ເອີ ເວົ້າລາວໄດ້ເນາະ. ເກັ່ງເນາະ. ເຂົ້າໂຮງຮຽນຢູ່ບໍ່ນີ້? ເຂົ້າໂຮງຮຽນບໍ່ນີ້? ເຂົ້າ. ເຂົ້າຫ້ອງໃດ? ຫ້ອງກຽມ. ຮະ? ຫ້ອງ ຫ້ອງກຽມ ຫ້ອງ ປ.ກຽມ. ຫ້ອງກຽມ. ໂດຍ. ຫ້ອງກຽມ. ຄືທ່ານໄດ້ຮອດຫ້ອງ ປ.1 ເນາະ. ເອີ້ນຫ້ອງຫຍັງນະ ບ້ານເຮົາເອີ້ນຫຍັງນະ ກ່ອນຊິຮອດ ຂຶ້ນຫ້ອງ ປ.1 ຫັ້ນນະ ເອີ້ນຫຍັງນະ? ຈັກ ຈຳບໍ່ໄດ້ນະ. ລືມ. ປິດເພງໜ່ອຍຄັບ. ດຽວພາຊຸມນ້າບ່າວນີ້ໄປເຮືອນນີ້ໄດ້ບໍ່? ໄດ້. ໄດ້ ໄດ້ເນາະ. ໂດຍ. ເອີ ເອົາ ກ່ອນຊິໄປເຮືອນໄປຊານກໍຊື້ຕໍ່ຊ່ວຍນ້ອງເພິ່ນກ່ອນ. ເທົ່າໃດ? 40. 40. ໂອ້ ຂາຍຖືກເນາະ. ຂໍອະນຸຍາດປິດເພງເດີລູກເດີ. ປິດເພງໃຫ້ລາວບ່າວແດ່ຄັບ. ປັດເພງ ຢ່າລົນໆເຍີງ. ປັດເພງ. ປັດເພງ ປັດເພງ. ເອີ ປັດເພງຄືມອດເນາະ. ເອີ. ຕໍ່ 50 ໄດ້ບໍ່? ໄດ້ 50 ກໍໄດ້ 60 ກໍໄດ້ 40 ກໍໄດ້. 60 ແຮ່ງດີບໍ່? ຖ້າວ່າ ສົມມຸດວ່າ 30 ໄດ້ຊະ. 30 ກໍໄດ້. 30 ກໍໄດ້. 30 ກໍໄດ້ອີກ. ໂອ້. ຈະໄດ້ 20 ພັນກໍໄດ້. ວ່າດອກເນາະ ຂາດທຶນແດ່ ເຜື່ອລາວຊິໄປຫາມາໄດ້ນີ້. ແມ່ນ. ກໍຄືຈຳນວນນີ້ເຮົາຮູ້ແລ້ວວ່າມັນລາຄາເທົ່າໃດເນາະ. ໂດຍ ແຕ່ວ່າເຮົາກໍຊື້ຕາມທີ່ຢາກຊ່ອຍ. ອາຫານປາມັນແພງເດ້ພີ່ນ້ອງເອີຍ ເຂົ້າໃຈຢູ່ເນາະ. ເຮົາກໍຢາກຊ່ອຍນຳແດ່ແຫຼະ ທີ່ຈິງເຮົາກໍຄືວ່າ 40 ຫຼື 50 ຈຳນວນນີ້ມັນກໍບໍ່ໄດ້ດອກເນາະ. ແມ່ນໆໆ. ແຕ່ວ່າເນື່ອງຈາກວ່າສົງສານທັງນ້ອງເພິ່ນເນາະ. ເຮັດໄດ້ເງິນໄປຊິເຮັດໄດ້ເອົາ. ເຮັດໄດ້ ໄດ້ເງິນໄປ. ເຈົ້າເອົາໄປໃຫ້ໃຜເງິນນີ້? ໃຫ້ພໍ່. ໃຫ້ພໍ່. ເຮັດໄດ້ແບບວ່າເພິ່ນໃຊ້ຈ່າຍແບບໄປຊື້ຫຍັງນະ ຊື້ເຂົ້າບໍ່ ຫຼືວ່າຊື້ປາແດກແປ້ງນົວ? ຊື້ເຂົ້າ. ຊື້ເຂົ້າ. ໂດຍ. ໂອ້ ຊື້ເຂົ້າ ພີ່ນ້ອງເອີຍ. 10 ພັນໄດ້ບໍ່? ບໍ່ໄດ້. ບໍ່ໄດ້. 10 ພັນບັກຄອກ ກອກໃສ່ຫົວຕາຍເລີຍເນາະ. ເອີ ແຕ່ວ່າເຮົາມີຢູ່ 10 ພັນນີ້. ໂອ້ ມີ 9,000. 9,000 ອີກ. ເອົາ 9,000. ໄດ້ແຕ່ວ່າ ໄດ້ບໍ່? ໄດ້. ໄດ້ອີກ. ໂອເຄ. ແຖມເປັນ 11 ໂອເຄເນາະ. ໂດຍ. ໄດ້ ບາຍ. ໃຈ. ຍົກມືແຕ່ວ່າຂອບໃຈເດີ. ໃຈ. 10 ພັນດີໄດ໋. ບໍ່ປາກ ບາດຄິດໜັກແລ້ວບາດ. ຄິດໜັກ. ຂາຍບໍ່? ເອີ ຖາມກັນໄດ້ບາດມັນ. ຂາຍບໍ່? ຂາຍບໍ່? ບໍ່ຂາຍ. ເຈົ້າຊິ ເຈົ້າຊິໄດ້ແບບນີ້ ເອົາບໍ່ຂາຍ? ຮະ? ເຈົ້າຊິໄດ້ ກິນ. ກິນ. ເຈົ້າຊິເອົາເມືອກິນ. ໂອ້ 10 ພັນນີ້ເອົາເມືອກິນດີກວ່າເນາະ. ແມ່ນນີ້ເດ້ ຂ້ອຍກໍຄືກັນເດ້ ບໍ່ໄດ້ວ່າເມືອກິນ. ລະວ່າເວົ້າຫຍອກເດີ ລະວ່າໃຫ້ 60 ພັນເດີ. ເອົາ ເຮັດແນວໃດ ເອົາເງິນ ຍົກມືກ່ອນລູກ ຍົກມືກ່ອນ ຍົກມື. ໂອເຄ ເອົາ ເພິ່ນຂາຍນະ 40 ຫຼື 50 ນີ້ແຫຼະພີ່ນ້ອງ ເພິ່ນຂາຍນະ. ຖ້າວ່າຊື້ກັນດີໆ ກໍຊິປະມານ 20 ພັນພີ່ນ້ອງ. ໂດຍ. ເພາະວ່າເຮົາກໍເຄີຍ ໜວດກໍເຄີຍຊື້ຢູ່. ແມ່ນໆ ເນາະ ເພາະວ່າມັນບໍ່ໄດ້ແມ່ນຕໍ່ໃຫຍ່ເດ້ພີ່ນ້ອງ ມັນເປັນຕໍ່ນ້ອຍເນາະ ແຕ່ວ່າບ່າວໄລໃຫ້ນ້ອງເພິ່ນ 60 ເນາະ. ຊິພໍບໍ່ຊື້ເຂົ້າ 60 ພັນ? ພໍ. ບໍ່ພໍ. ຊື້ເປັນສອບ ຊື້ເປັນປ່ອງ? ເປັນສອບ. ຊື້ເປັນສອບ. ກິໂລເທົ່າໃດ? ໂອ້ ຊື້ເປັນສອບນີ້ກໍເຈົ້າໄລ່ເອົາແລ້ວ ສອບລະ 6-7 ແສນເນາະ. ອໍ. ອັນນີ້ກໍຊິໄດ້ 60 ໜຶ່ງ. ກະຄັນເປັນກິໂລ ກິໂລ 15 ພັນບໍ່? ໄດ້ຢູ່ 4 ໂລ. ນີ້ບໍ່? 4 ໂລ. 4 ໂລ 4 ໂລນີ້ກໍກິນສອງມື້. ບໍ່ຮອດສອງມື້ໄດ້ 10 ຄົນ. ບໍ່ ເອີເນາະ ເອີ ມື້ດຽວກໍຍັງບໍ່ພໍ. ບໍ່ກຸ້ມເດ້ເນາະ. ຄາບດຽວຊະ ເອົາ ຕີໄປຄາບໜຶ່ງພີ່ນ້ອງ. ຄາບລະ 4 ໂລກໍຈັກຊິພໍຫຼືບໍ່. ເດັກນ້ອຍຊ່ຳນີ້ບາງເທື່ອ ໂອ້ ເພິ່ນກິນເຂົ້າເກັ່ງນະ ກຳລັງເລີ່ມກິນເຂົ້າເກັ່ງເນາະ. ກຳລັງເລີ່ມຮຽນເຂົ້າໂຮງຮຽນອະນຸບານເນາະ ເລີ່ມ. ຜູ້ນີ້ກໍເຂົ້າແລ້ວບໍ່ໂຮງຮຽນ? ເຂົ້າ ເຂົ້າຄືກັນ ເຂົ້າ ຄືກັນເນາະ. ມື້ໃດເຂົ້າໂຮງຮຽນຮູ້ຢູ່ບໍ່? ມື້ໃດ? ບໍ່ຮູ້ ມື້ໃດ? ມື້ໃດເພິ່ນເປີດໂຮງຮຽນນະ? ມື້ອື່ນ. ມື້ອື່ນ. ເຈົ້າວ່າແມ່ນຄວາມລາວຈັກໃກ້ໆແຫຼະ. ເອົ້າ ເຫັນນ້ອງໆເພິ່ນກໍໄປຈົດຊື່ຈົດຫຍັງຢູ່ໃດ໋. ແມ່ນເດ້ ຈົດຊື່ເຂົ້າໂຮງຮຽນເນາະ. ອ່ະ ເນາະ ພີ່ນ້ອງ ດຽວລຸງຫຼວດກໍຊິຄ່ອຍຕາມໄປເບິ່ງທາງເຮືອນຊານບ້ານຊ່ອງນ້ອງ. ໂດຍ ດຽວຈັ່ງຕາມໄປເບິ່ງອີກເທື່ອໜຶ່ງເນາະ ພີ່ນ້ອງເອີຍ ວ່າເປັນຢູ່ຈັ່ງໃດເນາະ. ວ່າເຫັນນ້ອງເພິ່ນມາຂາຍຕໍ່ເນາະ ພີ່ນ້ອງເນາະ. ໂດຍ. ອ່ະ ພີ່ນ້ອງເອີຍ ກະອັນນີ້ຄືຊ່ອຍນ້ອງເພິ່ນ ພີ່ນ້ອງ. ໂດຍ ບໍ່ໄດ້ຊື້ຊ່ອຍເດີພີ່ນ້ອງເອີຍ ໂດຍບໍ່ໄດ້ຊື້ດອກ. ໂດຍ. ບໍ່ມີເງິນພີ່ນ້ອງເອີຍ ມີຢູ່ຂອງບໍ່ຫຼາຍ ເອົາວ່າຊັ້ນຊະ. ເຈົ້າເຮັດກິນເປັນຢູ່ບໍ່? ຄັນເຈົ້າເຮັດ ເຈົ້າຊິໄດ້ກິນ. ຢາກກິນນ້ອງເຮັດເປັນ. ເຮັດເປັນບໍ່? ເຮັດກັບດຳເດ້. ຮະ? ເຮັດກັບນ້ອງດຳ. ເຮັດກັບໃຜກໍໄດ້ນະ ຄະແນນເຮັດນີ້. ເຮັດເປັນບໍ່? ເຮັດໃຫ້ກິນໄດ້ບໍ່? ຂົ້ວມັນບໍ່? ເອີ ເຮັດແນວໃດກໍໄດ້ ເຮັດສູດບ້ານເຈົ້າເລີຍ. ໂດຍ. ຂົ້ວໃສ່ໄຂ່. ຄັນບໍ່ ຄັນເຮົາຊິເອົາເມືອຢ້ານມັນແຕກເນາະລຸງເນາະ. ເອົາ ບໍ່ແຕກດອກ ເຂົາກໍຖືຊີ້ແຫຼະ ຖືແບບນີ້ແຫຼະ. ໂອ້ ນັ່ງລົດແລ້ວເນາະ. ຮະ ຫາກແຕ່ວ່າເຮົາຊິບໍ່ເອົາເມືອ ເພາະວ່າຢາກໃຫ້ທັງ ແມ່ນ ໃຫ້ນ້ອງໆເພິ່ນ ນ້ອງຈັນໂຊສີມື. ໄປຊະ ໄປໂຊສີມືໃຫ້ເບິ່ງແດ່ໄປ. ມອບໃຫ້ເຈົ້າອີກເດີບາດນີ້ເດີ. ເອົາໄມ້ໜີບໃສ່ຫັ້ນເລີຍກໍໄດ້ ໄມ້ຮະ. ໂອເຄ ໜີບໃສ່ເສື້ອເຈົ້າກໍໄດ້. ເຮົາບໍ່ ດຳເດ້ ຖ້າດຳກ່ອນໄດ້ບໍ່? ຖ້າໃຜ? ໄປແກະຖ້ານີ້ໄປ. ເອົາ ໄປ ພີ່ນ້ອງເອີຍ ໄປ ດຽວເຮົາຕາມໄປເຮືອນ ດຽວລະວ່າໄປເບິ່ງເດີ. ມື້ນີ້ກໍເປັນມື້ອື່ນ. ໂດຍ ໄປ ພີ່ນ້ອງເອີຍ. ເອົາ ຄືອັນນີ້ບໍ່ ເຮືອນເຈົ້ານະ? ໂດຍ. ຂຶ້ນນີ້ເລີຍເນາະ? ໂດຍ. ບໍ່ມີບັນໄດຝັ່ງນັ້ນບໍ່? ບໍ່ມີ. ໂອ້ ຂໍອະນຸຍາດຂຶ້ນເຮືອນແດ່ເດີ. ຂຶ້ນໄດ້ເນາະ. ເບິ່ງກ່ອນພີ່ນ້ອງເອີຍ ກໍຖືໂອກາດມາຢ້ຽມຢາມເຮືອນຊານທາງນ້ອງຈັນເພິ່ນເລີຍເນາະ ພີ່ນ້ອງເອີຍ. ຂຶ້ນມາແມ່ດຸງ. ໂດຍ ໂດຍ. ໂອ້ ເນາະ ນີ້ເປັນເຮືອນຊານຂອງນ້ອງເພິ່ນເນາະ. ວັນ ກະ ຮະ? ໄປເອີ້ນນ້ອງ. ເອີ້ນນ້ອງ. ແມ່ນ. ໃສເຈົ້ານອນຢູ່ໝ່ອງໃດຊະ? ຂ້ອຍນອນຢູ່ເຮືອນປ້າຢູ່ພຸ້ນ. ນອນເຮືອນປ້າ. ແມ່ນ. ອັນນີ້ເຈົ້າບໍ່ໄດ້ນອນບໍ່ຢູ່ນີ້ນະ? ບໍ່ໄດ້ນອນ. ເປັນແນວໃດ ມັນຄົນມັນຫຼາຍບໍ່? ແມ່ນ ແບບວ່າໝູ່ບ້ານຂ້ອຍ ຄັນໃຫຍ່ແລ້ວກໍນອນເຮືອນໝູ່ ຄັນບໍ່ໄດ້ນອນເຮືອນໝູ່ກໍນອນເຮືອນຕົວເອງ. ໂອ້ ຄັນໃຫຍ່ແລ້ວໄປນອນເຮືອນໝູ່. ແມ່ນ. ນອກເສຍຈາກມີເຮືອນເຈົ້າຂອງເອງບໍ່? ແມ່ນ. ເອີ ຄັນມີເຮືອນເຈົ້າຂອງເອງແລ້ວນອນເຮືອນເຈົ້າຂອງ. ໂດຍ. ອັນນີ້ເປັນເຮືອນ ພໍ່ແມ່ ເຮືອນພໍ່ແມ່ ເຮືອນກົກເຮືອນເຄົ້າເນາະ. ໂດຍ. ປູສາດຄັກແນ່. ໂດຍ. ບໍ່ປູກໍໄດ້. ອ້າວ ຢ້ານອ້າຍຊິກິນເຂົ້າ. ບໍ່ ອ້າຍໃຫ້ຂົ້ວໃຫ້ຊີມເບິ່ງຊື່. ເຮັດເປັນຢູ່ບໍ່? ກະບໍ່ຮູ້ແຫຼະ. ລອງເບິ່ງເນາະ. ເຫັນນ້ອງເພິ່ນຍ່າງມາຂາຍຕໍ່ພີ່ນ້ອງເອີຍ ກໍເລີຍ ເອົ້າ ຄິດຢາກ ກໍເລີຍ ເອົາ ຊື້. ເຈົ້າບໍ່ຢາກໄປເບິ່ງເຮືອນເຂົາບໍ່? ດຽວ ຄັນມັນບໍ່ຄ່ຳຈັ່ງໄປເບິ່ງພີ່ນ້ອງເອີຍ. ຄັນບໍ່ຄ່ຳຈັ່ງໄປຢ້ຽມໄປຢາມເບິ່ງອີກເທື່ອໜຶ່ງເນາະ. ທາງເຮືອນນ້ອງອີ່ຫຍັງ? ໝັ້ນໃຈ ເຮືອນຄຳແຫຼ່. ເຮືອນນ້ອງຄຳແຫຼ່ເນາະ. ແມ່ນ. ກັບນ້ອງຄຳແກ້ວ. ບໍ່ໄດ້ເອົາຂາຕັ້ງກ້ອງມາຊ້ຳພີ່ນ້ອງ. ເອົາ ຈັກເຂົາແກະໄປເລີຍ. ນັ່ງລົງ ນັ່ງລົງ. ນັ່ງລົງ. ຕະກູ້ ຕະກູ້ ແມ່ນບໍ່? ແມ່ນ. ເອົາ ລອງເບິ່ງພີ່ນ້ອງເອີຍ ສາວບ້ານແກ້ງໄຂ່ເນາະ. ແມ່ນ. ເຮັດກິນເປັນຢູ່ບໍ່? ນີ້ບໍ່ເຮືອນຄົວເຮືອນຫຍັງນະ? ແມ່ນ. ເອີ ພີ່ນ້ອງເອີຍ ນີ້ແຫຼະ ຫ້ອງນ້ຳຫ້ອງໃນເດ້ຊະລະ? ມັນບໍ່ມີຫ້ອງນ້ຳ ຫ້ອງນ້ຳມັນຍັງ ບໍ່ມີຫ້ອງນ້ຳ. ໂອ້ ຍາມກາງຄ່ຳກາງຄືນຊິໄປທາງໃດຊະນີ້? ໄປຢູ່ປ່າ ພຸ້ນ. ໄປຢູ່ປ່າ. ແມ່ນ. ບໍ່ຢ້ານຜີບໍ່? ບໍ່ຢ້ານ. ອັນນີ້ບໍ່ຫ້ອງນ້ຳນະ? ແມ່ນ. ຍັງໃຊ້ງານຢູ່ບໍ່? ບໍ່ໄດ້ໃຊ້ແລ້ວ. ບໍ່ໄດ້ໃຊ້ແລ້ວ. ແມ່ນ. ໂອ້ ຍ ໃຜຊິໄປກ້າໃຊ້ແນວນີ້ພີ່ນ້ອງເອີຍ. ມີແຕ່ງູແຫຼະຊິກັດນີ້. ຄືເຫັນທັງຄລິບລຸງໜວດວ່າແມ່ເຈົ້າເພິ່ນເປັນຫຍັງລະ? ໜິ້ວໝາກໄຂ່ຫຼັງ. ໜິ້ວໝາກໄຂ່ຫຼັງ. ແມ່ນ. ເຈົ້າເຄີຍແກະຕໍ່ຢູ່ບໍ່? ບໍ່ເຄີຍ. ຮະ? ບໍ່ເຄີຍ. ບໍ່ເຄີຍ. ແມ່ນ. ນີ້ເຈົ້າຢິກໝ່ອງນີ້ ນີ້ໝ່ອງຂາວໆ ນີ້ ຢິກອອກ ຢິກອອກ ແລ້ວກໍເຄາະລົງເລີຍ. ຕາຍ ຊິໄດ້ກິນຢູ່ບໍ່ພີ່ນ້ອງເອີຍ ບາດນີ້ ຖ້າໃຫ້ມັນຄ່ຳກໍໄດ້ກິນ. ໂອ້ຍ ເປັນຕາລອດຢູ່ບໍ່? ກໍບໍ່ຮູ້. ເວົ້າແທ້ ເຄີຍຫຼືບໍ່ເຄີຍນີ້? ເຄີຍຢູ່. ເຄີຍຢູ່. ເອີ ເພິ່ນເປັນໜິ້ວໝາກໄຂ່ຫຼັງບໍ່ ທາງແມ່ເຈົ້ານະ? ແມ່ນ. ເຫັນທາງຄລິບລຸງໜວດ ຄືວ່າເຫັນແມ່ລາວຮ້ອງໄຫ້ຢູ່ພີ່ນ້ອງເອີຍ. ເພິ່ນເປັນແຕ່ດົນນະບໍ່? ແມ່ນ ເປັນແຕ່ດົນແລ້ວ. ລອງເບິ່ງພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ນີ້? ແມ່ນ. ເອີ ຄືນີ້ ເປັນຕາຊິໄດ້ກິນງ່າຍຢູ່ດອກພີ່ນ້ອງເອີຍ. ເຈົ້າກໍກິນຢູ່ບໍ່? ກິນ. ຂອງຫາຍາກແດ່ນີ້ພີ່ນ້ອງເອີຍ. ເປັນເຮືອນທີ່ວ່າອັນນັ້ນຢູ່ພີ່ນ້ອງ ແຕ່ວ່າການມ້ຽນເຄື່ອງມ້ຽນຂອງເພິ່ນກະຖືວ່າສະອາດສະອ້ານພໍສົມຄວນເນາະ. ຢູ່ກັນຈັກຄົນເຮືອນເຈົ້າ? ແປດ. ແປດຄົນ. ມີໃຜແດ່? ມີພໍ່ ມີແມ່. ແມ່ນ. ແລ້ວກໍມີໃຜອີກ? ແມ່ຕູ້. ແມ່ຕູ້ ແລ້ວກໍໃຜ? ເອື້ອຍ? ບໍ່ມີ ຂ້ອຍ ເອື້ອຍກົກ. ເຈົ້າເອື້ອຍກົກບໍ່? ແມ່ນ. ແລ້ວມີແມ່ຕູ້ ແມ່ນ ມີພໍ່ ມີແມ່ ນ້ອງຫ້າຄົນ. ນ້ອງຫ້າຄົນ. ເອົາ ຫ້າກັບຂ້ອຍ. ຫ້າທັງເຈົ້າ. ແມ່ນ. ໂອ້ ມີນ້ອງສີ່ຄົນ. ແມ່ນ. ຫ້າທັງເຈົ້າ. ແມ່ນ. ຫຼາຍຢູ່ບໍ່? ເບິ່ງ ໂອ້ ຫຼາຍຢູ່ເນາະ. ກະໄດ້ຊ່ຳນີ້ເບິດ. ໂອ້ ຄັກພີ່ນ້ອງ. ຕົວນີ້ອັນນ້ອຍກວ່າໝູ່. ສາວຈັນພີ່ນ້ອງ ໂຊສີມືມື້ນີ້. ເສຍແລ້ວລະບໍ່ ຫຍ້າໄຮ່ ຄືວ່າຕອນນັ້ນໄປ? ຍັງ. ຍັງຢູ່. ແມ່ນ. ໂອ້ ຮ້ອນແທ້. ແມ່ນ. ມີແຕ່ຊິລົງຖ້າຢູ່ລຸ່ມແລ້ວຂ້ອຍບາດ ຖ້າ ຢູ່ລຸ່ມກໍໄດ້. ໂອເຄ ລົງຖ້າຢູ່ລຸ່ມເດີ. ໂດຍ ດຽວຂ້ອຍຊິເອີ້ນນ້ອງໄປຊ່ອຍ. ໃສນ້ອງເຈົ້າ? ວັນ ວັນເອີຍ ຕາຊ່ວຍແດ່ວັນເອີຍ. ຕາຊ່ວຍແດ່. ແມ່ນ ຕາຊ່ວຍ. ເປາະຈຸໄນ. ເອີ ເອີ້ນແຮງໆໂລດ. ເປາະຈຸໄນ. ເປາະຈຸໄນວັນເອີຍ. ເອີ ເປາະຈຸໄນວັນເອີຍ. ຕາຊ່ວຍຮ້ອງ. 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 ຮ້ອງ. ຮ້ອງ. ແມ່ນ. ຕາຊ່ວຍຮ້ອງ. ເອີ ຄືຢູ່ບໍ່? ຄື ຄືພາສາສຸຂ້ອຍເລີຍ. ເປາະຈຸໄນວັນເອີຍ. ຄືຢູ່ເດ້. ຄືຢູ່ເນາະ. ແມ່ນ. ພໍໄດ້ຢູ່ເນາະ. ແມ່ນ. ມັນຮ້ອນດີ. ຮ້ອນແຮງພີ່ນ້ອງເອີຍ. ເຫື່ອໄຫຼໄຄຍ້ອຍເລີຍ. ແມ່ນ. ບໍ່ບຸນມາແລ້ວບໍ່ເນາະ? ເອົາຂະໜົມມາໃຫ້ນ້ອງເພິ່ນ. ດຽວ ຈັ່ງເອົາມາໃຫ້ນ້ອງເພິ່ນທີຫຼັງກໍໄດ້ຊັ້ນເນາະ ພີ່ນ້ອງ. ບ່າວບຸນລາວຍັງໄປຖ່າຍຄລິບຢູ່ ບ່າວບຸນລາວລັອກລົດໄວ້. ໂອ້ ພີ່ນ້ອງເອີຍ ເບິດຮັງນີ້ຊິໄດ້ຢູ່ບໍ່ ຖ້ວຍນ້ອຍໜຶ່ງນີ້ເນາະ. ມັນຄືບໍ່ອອກມັນ? ຕົວອອກຕົວບໍ່ອອກແລ້ວ. ໂອເຄ ສະ ມີແຕ່ວ່າທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ໄປ ສະບາຍດີເດີ ນ້ອງຈັນເດີເນາະ. ເຮັດແຊບໆເດີ. ໂດຍ. ດຽວລອງຊິມເບິ່ງພີ່ນ້ອງເອີຍ. ປີນີ້ຖືວ່າເປັນຄັ້ງແລກເດ້ພີ່ນ້ອງເອີຍ ທີ່ໄດ້ກິນນີ້ເນາະ. ແມ່ນ. ແຕ່ວ່າມັນເປັນຕໍ່ທີ່ບໍ່ໃຫຍ່ພີ່ນ້ອງ ມັນເປັນຕໍ່ນ້ອຍເນາະ. ເພິ່ນເອົາເກັ່ງນະ ເອົາມາແບບເປັນຮັງມາເລີຍພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ພົບເຈີກັນຄລິບໜ້າເດີເນາະ. ສະບາຍດີເດີພີ່ນ້ອງເດີ.